ພິທີປະກາດແຕ່ງຕັ້ງ ແລະ ປະຕິບັດນະໂຍບາຍເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ຈັດຂຶ້ນໃນວັນທີ 9 ເມສາ 2025 ທີ່ຜ່ານມາ, ໃຫ້ກຽດເປັນປະທານຂອງທ່ານ ພັນເອກ ອະນຸສິນ ສັກປະເສີດ ຫົວໜ້າກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳ, ມີຄະນະກອງບັນຊາການ, ຫົວໜ້າ ແລະ ຮອງຫົວໜ້າພະແນກ, ກອງຮ້ອຍ, ຄ້າຍຄຸມຂັງດັດສ້າງ, ພ້ອມດ້ວຍນາຍ ແລະ ພົນຕຳຫຼວດທີ່ໄດ້ຮັບການແຕ່ງຕັ້ງ ແລະ ເລື່ອນຊັ້ນເຂົ້າຮ່ວມ. ໃນພິທີ, ທ່ານ ພັນໂທ ຄຳຫຼ້າ ສີດາໄຊ ຫົວໜ້າພະແນກບໍລິຫານສັງລວມ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳ. ໃນນີ້ໄດ້ແຕ່ງຕັ້ງທ່ານ ພັນໂທ ສີຈັນ ວັນນະຄອນ ແລະ ທ່ານ ພັນໂທ ພອນໄຊ ສີສຸວັນ ເປັນຮອງພະແນກບໍລິຫານສັງລວມ ແລະ ໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງນາຍຕຳຫຼວດຂັ້ນຫົວໜ້າ ແລະ ຮອງໜ່ວຍງານ, ໝວດ, ພະແນກ, ກອງຮ້ອຍ ແລະ ຄ້າຍຄຸມຂັງດັດສ້າງ ທີ່ຂຶ້ນກັບກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳຕື່ມອີກ. ຈາກນັ້ນກໍໄດ້ຜ່ານຂໍ້ຕົກລົງວ່າດ້ວຍການເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດຜູ້ທີ່ຄົບມາດຖານເງື່ອນໄຂໃນການເລື່ອນຊັ້ນ. ໃນນີ້ໄດ້ເລື່ອນຊັ້ນພັນຕີຂຶ້ນຊັ້ນພັນໂທໜຶ່ງສະຫາຍ, ເລື່ອນຊັ້ນຮ້ອຍເອກຂຶ້ນຊັ້ນພັນຕີເຈັດສະຫາຍ, ຍິງສອງສະຫາຍ, ເລື່ອນຊັ້ນຮ້ອຍໂທຂຶ້ນຊັ້ນຮ້ອຍເອກສາມສະຫາຍ, ເລື່ອນຊັ້ນຮ້ອຍຕີຂຶ້ນຊັ້ນຮ້ອຍໂທຫ້າສະຫາຍ, ເລື່ອນຊັ້ນວາທີຂຶ້ນຊັ້ນຮ້ອຍຕີໜຶ່ງສະຫາຍ ແລະ ເລື່ອນຊັ້ນສິບເອກຂຶ້ນວາທີໜຶ່ງສະຫາຍ. ໂດຍການໃຫ້ກຽດປະດັບຊັ້ນຂອງທ່ານ ພັນເອກ ອະນຸສິນ ສັກປະເສີດ ຫົວໜ້າກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳ. ໃນໂອກາດນີ້, ທ່ານ ພັນເອກ ອະນຸສິນ ສັກປະເສີດ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜູ້ທີ່ໄດ້ຮັບການແຕ່ງຕັ້ງ ແລະ ຜູ້ທີ່ໄດ້ຮັບນະໂຍບາຍເລື່ອນຊັ້ນໃນຄັ້ງນີ້, ພ້ອມທັງເນັ້ນໜັກໃຫ້ສືບຕໍ່ຝຶກຝົນຫຼໍ່ຫຼອມຕົນເອງ, ຍົກສູງຄວາມຮັບຜິດຊອບໜ້າທີ່ການເມືອງຂອງຕົນຢ່າງເປັນເຈົ້າການ, ປະຕິບັດຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ພ້ອມກັນປະຕິບັດໜ້າທີ່ຂອງຕົນໃຫ້ມີຜົນສຳເລັດທີ່ດີກວ່າເກົ່າ.